ການເຮັດທາງນີ້ມັນກໍລົງທຶນມະຫາສານຫັ້ນແຫຼະເນາະ. ຢູ່ໃນຊ່ວງໜຶ່ງກະມີແຕ່ 42 ກິໂລນີ້ກະ 315 ຕື້, ຊ່ວງສອງ 48 ກິໂລກໍ 330 ຕື້, ກໍເປັນມູນຄ່າທີ່ມະຫາສານເນາະ. ຖ້າວ່າເປັນແນວນັ້ນນີ້ກະ ມັນຈະກະເພໄວໂພດບໍ່? ຄິດວ່າ ຜ່ານມາສະມາຊິກສະພາເຄີຍເວົ້າວ່າ ກະແສໄຟຟ້ານີ້ຂາຍຖືກແຕ່ຊື້ແພງເນາະ, ມັນແມ່ນຄວາມຈິງແນວນັ້ນບໍ່? ຖ້າແມ່ນແນວນັ້ນ ກໍຢາກສະເໜີໃຫ້ລັດຖະບານນະ ຂໍຢາກໃຫ້ສະຫຼຸບໃຫ້ແດ່ເນາະ ວ່າມູນຄ່າກະແສໄຟຟ້າທີ່ສົ່ງອອກນີ້ ມັນມູນຄ່າຫຼາຍປານໃດ ແລະ ຊື້ເຂົ້າວ່າຊື້ແພງຫຼາຍປານໃດ? ບັນຫາທີສາມ ບັນຫາສຸດທ້າຍ ວຽກງານສຶກສາ ໂດຍສະເພາະອັດຕາການປະລະຊັ້ນປະຖົມ. ແມ່ນຊັ້ນໃດແທ້ໆປະລະຢູ່ຊັ້ນປະຖົມນີ້? ເພິ່ນກໍບໍ່ໄດ້ມີຂໍ້ມູນຊ້ອນທ້າຍອີ່ຫຍັງໃຫ້ສະມາຊິກສະພາເຮົາໄດ້ວິໄຈ. ຂ້າພະເຈົ້າ ດົງເພັດ ພະຍົນ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 16 ແຂວງເຊກອງ ຂໍອະນຸຍາດມີຄຳເຫັນ. ກ່ອນອື່ນ ຂ້າພະເຈົ້າສະແດງຄວາມເປັນເອກະພາບສູງຕໍ່ບົດລາຍງານຂອງລັດຖະບານ, ກໍຄືບັນດາຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ມີຄຳເຫັນແລ້ວ, ໂດຍສະເພາະຕໍ່ບັນຫາທີ່ພົ້ນເດັ່ນເນາະ ຢູ່ໃນ 6 ເດືອນຕົ້ນປີຂອງປີ 2025 ນີ້ ເຫັນວ່າອັດຕາເງິນເຟີ້ເນາະ ໄດ້ມີການຫຼຸດລົງ 11.76 ເປີເຊັນ ແລະ ຈະກ້າວໄປສູ່ການບັນລຸໃຫ້ຍັງເຫຼືອໜຶ່ງຕົວເລກໃນທ້າຍປີ 25 ເນາະ. ໂຕນີ້ກໍຖືວ່າບັນຫາທີ່ພົ້ນເດັ່ນຫຼາຍ. ສຳລັບເຂດເລືອກຕັ້ງທີ 16 ແຂວງເຊກອງຂອງຂ້າພະເຈົ້າ ກໍໄດ້ສະແດງໃຫ້ເຫັນເຖິງສະພາບຄວາມຫຍຸ້ງຍາກທາງດ້ານເສັ້ນທາງ, ເສັ້ນທາງທີ່ມີການເປ່ເພຈາກການຂົນສົ່ງສິນຄ້າເນາະ, ຊຶ່ງສະມາຊິກສະພາເຄີຍເວົ້າວ່າ ລົດບັນທຸກສິນຄ້ານ້ຳໜັກເກີນ ເຮັດໃຫ້ຢຽບເສັ້ນທາງເນາະ ເປ່ເພ ຊ້ຳແລ້ວຊ້ຳອີກເນາະ. ສະນັ້ນກໍເຫັນວ່າເປັນຄຳເຫັນຢູ່ໃນກອງປະຊຸມສະໄໝສາມັນເທື່ອທີ 8 ກໍຄືໃນທ້າຍປີ 24 ແຕ່ມາປັດຈຸບັນນີ້ເນາະ ເສັ້ນທາງດັ່ງກ່າວຢູ່ເຂດເລືອກຕັ້ງຂອງພວກຂ້າພະເຈົ້ານີ້ ໄດ້ຖືກປັບປຸງສ້ອມແປງຄືນຫັ້ນແຫຼະເນາະ, ໂດຍສະເພາະການຂົນສົ່ງສິນຄ້າແຮ່ບົກຊິດເນາະ ຈາກທາງປູຢາງຈົນທາງກາຍເປັນຂີ້ຕົມເນາະ, ບໍ່ເປັນຂຸມກໍເປັນຂຸມ. ແຕ່ມາດຽວນີ້ແມ່ນທາງຜູ້ປະກອບການໄດ້ສະໜອງທຶນໃຫ້ເນາະ ເພື່ອສ້ອມແປງທາງດັ່ງກ່າວ, ກໍເຮັດໃຫ້ທາງນັ້ນດີຂຶ້ນ, ປະຊາຊົນກໍເຊົາຈົ່ມວ່າແລ້ວດຽວນີ້ເນາະ ແລະ ມີບາງຕອນຂອງເສັ້ນທາງກໍໄດ້ປູອັດສະຟານລະດັບ 8 ຫາ 10 ກິໂລແລ້ວເນາະ. ກະເຫັນວ່າທາງລັດຖະບານກໍໄດ້ເຫັນຄວາມເປັນຈິງຈຳເປັນ ຊຸກຍູ້ໃຫ້ຜູ້ປະກອບການປະກອບສ່ວນດ້ານທຶນຮອນຕໍ່ການບູລະນະເສັ້ນທາງ ດ້ວຍລາຍຮັບຂອງເຂົາເຈົ້າຫັ້ນແຫຼະເນາະ. ການຂຸດຄົ້ນແຮ່ບົກຊິດເປັນໂຕນໜຶ່ງຕໍ່ 2 ໂດລາເນາະ, ຄືປີ 24 ນີ້ກະຕາມໂຄຕາກະຊິວ່າ 2,500,000 ໂຕນ, ມາປີ 25 ນີ້ກະໂຄຕາຄືວ່າ 3 ລ້ານໂຕນເນາະ, ກະຄູນເອົາວ່າ 2 ໂດລາອອກມາເທົ່າໃດ. ຄຽງຄູ່ກັນນັ້ນເນາະ ກໍຍັງມີເສັ້ນທາງທີ່ບໍ່ໄດ້ບັນທຸກຈາກລົດຂົນສົ່ງທີ່ເກີນນ້ຳໜັກ ກໍຍັງເປ່ເພຢູ່ ທ່ານປະທານເນາະ, ຢູ່ໃນເຂດເລືອກຕັ້ງຂອງພວກຂ້າພະເຈົ້າທີ່ໄດ້ໄປຕິດຕາມກວດກາເຫັນເນາະ, ໂດຍສະເພາະເສັ້ນທາງປູຢາງສອງຊັ້ນ, ເສັ້ນທາງປູຢາງສອງຊັ້ນເນາະ, ມີພຽງແຕ່ປີດຽວ ຫຼືວ່າຝົນດຽວ ກໍເປັນຂຸມແລ້ວ, ເປດປຸ້ມບ້ຽວແລ້ວ ທາງກໍໄດ້ ເປດພຸ້ນເປດພີ້ເນາະ. ໄປຖາມອັນເຕັກນິກກໍວ່າ ມາດຕະຖານການປູຢາງສອງຊັ້ນນີ້ມັນແນວໃດ ສູດຂອງມັນ? ປູສອງເທື່ອບໍ່? ຄັນມັນເປັນແນວນີ້ ບໍ່ມີບໍ່ປູຢາງສາມຊັ້ນ? ສະມາຊິກສະພາກໍມີຄຳເຫັນເນາະ. ເຂົາເຈົ້າກໍຕອບວ່າ ມັນຂຶ້ນກັບອີ່ຫຍັງ ບໍລິມານຂອງຢາງວ່າມັນຈັກລິດ, ເອີ້ນວ່າໜຶ່ງຊັ້ນແຫຼະ ປູຢາງສອງຊັ້ນ, ເຂົາຕອບວ່າຊັ້ນແຫຼະເນາະ. ແຕ່ມາເບິ່ງຄວາມເປັນຈິງ ການລົງທຶນ ການເຮັດທາງນີ້ ມັນກໍລົງທຶນມະຫາສານຫັ້ນແຫຼະເນາະ. ຢູ່ໃນຊ່ວງໜຶ່ງກະມີແຕ່ 42 ກິໂລນີ້ກະ 315 ຕື້, ຊ່ວງສອງ 48 ກິໂລກໍ 330 ຕື້, ກໍເປັນມູນຄ່າທີ່ມະຫາສານ ເນາະ. ຖ້າວ່າເປັນແນວນັ້ນນີ້ກະ ມັນຈະກະເພໄວໂພດບໍ່ ຄິດວ່າເນາະ. ບັດນີ້ຄ້ຳປະກັນທາງນັ້ນມີຕັ້ງແຕ່ປີດຽວເທົ່ານັ້ນເນາະ. ສະນັ້ນກໍຄິດວ່າມັນມູນຄ່າມະຫາສານແນວນັ້ນ ຢາກສະເໜີໃຫ້ຄ້ຳປະກັນນີ້ 3 ຫາ 5 ປີໄດ້ບໍ່ເນາະ. ຄັນມັນຂັດກັບນິຕິກຳແຕ່ກົດໝາຍ ຫຼືກົດໝາຍ ກໍຂໍສະເໜີລັດຖະບານໄປປັບປຸງໃນມາດຕານັ້ນ ໃນຂໍ້ນັ້ນເນາະ ຫຼືວ່າ 3 ປີຂຶ້ນເມືອ ມັນຈຶ່ງຈະມີການສ້ອມແປງຄືນຫັ້ນເນາະ. ອັນທີສອງ ຈະເວົ້າເລື່ອງການຜະລິດທົດແທນການນຳເຂົ້າເນາະ ຕິດພັນກັບວາລະແຫ່ງຊາດ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ. ແຕ່ວ່າຄຳເຫັນຂ້າພະເຈົ້ານີ້ມັນຖືກບໍ່ ກ່ຽວກັບການຜະລິດທົດແທນນຳເຂົ້າ ໂດຍສະເພາະການຜະລິດກະແສໄຟຟ້າ. ຜ່ານມາສະມາຊິກສະພາເຄີຍເວົ້າວ່າ ກະແສໄຟຟ້ານີ້ຂາຍຖືກແຕ່ຊື້ແພງເນາະ. ມັນແມ່ນຄວາມຈິງແນວນັ້ນບໍ່? ຖ້າແມ່ນແນວນັ້ນ ກໍຢາກສະເໜີໃຫ້ລັດຖະບານນະ ຂໍຢາກໃຫ້ສະຫຼຸບໃຫ້ແດ່ເນາະ ວ່າມູນຄ່າກະແສໄຟຟ້າທີ່ສົ່ງອອກນີ້ມັນມູນຄ່າຫຼາຍປານໃດ ແລະ ຊື້ເຂົ້າວ່າຊື້ແພງຫຼາຍປານໃດ. ແລະ ປານໃດຈະມີການຜະລິດເພື່ອຊົມໃຊ້ພາຍໃນ ເພື່ອຜະລິດທົດແທນນຳເຂົ້າຫັ້ນແຫຼະເນາະ. ຕົວຢ່າງຢູ່ເຂດເລືອກຕັ້ງທີ 16 ແຂວງເຊກອງນີ້ ກະແສໄຟຟ້າທີ່ໄດ້ມາຈາກການຜະລິດດ້ວຍພະລັງລົມກໍມີ 600 ເມກາວັດ. ດຽວນີ້ຜະລິດຂາຍແລ້ວ 300 ແລ້ວ 300 ເມກາວັດແລ້ວເນາະ. ທ້າຍປີ 25 ຈະຂາຍອີກ 600 ເມກາວັດ ຂາຍເຕັມເລີຍເນາະ. ພະລັງໄຟຟ້າດ້ວຍຖ່ານຫີນ 1,800 ເມກາວັດ ກໍເຊັນສັນຍາສົ່ງຂາຍອອກຕ່າງປະເທດໝົດເນາະ. ພະລັງນ້ຳເຊັ່ນດຽວກັນ. ຄັນຊັ້ນແລ້ວພວກເຮົາມັນກໍຂາດສະຖຽນເນາະ ກໍມາຂຶ້ນລາຄາກະແສໄຟປັດຈຸບັນນີ້ ກໍຄືກັບເຫັນສະມາຊິກສະພາມີຄຳເຫັນຫັ້ນແຫຼະ. ນີ້ຢາກສະເໜີໃຫ້ທາງລັດຖະບານວ່າ ໃນແຜນ 10 ບໍ່ ຈຶ່ງຈະມີການຜະລິດກະແສໄຟທົດແທນນຳເຂົ້າ ຫຼືວ່າຊົມໃຊ້ຢູ່ພາຍໃນນີ້ເນາະ. ແລະ ອີກອັນໜຶ່ງກໍຍັງມີເຂື່ອນໄຟຟ້າດ້ວຍພະລັງນ້ຳທີ່ສຳເລັດການສ້າງມາແລ້ວນະ ແຕ່ວ່າຍັງບໍ່ທັນມີ CA ຢູ່ດຽວນີ້. ບໍ່ທັນມີ CA ຄັນຊັ້ນເຮັດຈັ່ງໃດຊິໄລ່ລຽງໄດ້? ເຮັດຈັ່ງໃດຊິມີຖານຂໍ້ມູນໃນການຈັດເກັບໄດ້ເນາະ? ອັນນີ້ກໍຢາກສະເໜີໃຫ້ທາງລັດຖະບານຊ່ວຍຄົ້ນຄວ້າ. ບັນຫາທີສາມ ບັນຫາສຸດທ້າຍ ວຽກງານສຶກສາ. ວຽກງານສຶກສານີ້ປາກົດວ່າຍັງມີສີ່ຕົວຊີ້ວັດທີ່ມີຄວາມສ່ຽງວ່າຈະບໍ່ບັນລຸຄາດໝາຍ. ໂດຍສະເພາະອັດຕາການປະລະຊັ້ນປະຖົມເນາະ. ຊັ້ນປະຖົມນີ້ມັນເປັນຊັ້ນເລີ່ມຕົ້ນຂອງການສຶກສາສາມັນ ເຊິ່ງຈະມີສຶກສາປະຖົມ, ມັດທະຍົມຕອນຕົ້ນ ແລະ ຕອນປາຍ. ຖ້າວ່າຊັ້ນປະຖົມນີ້ຫາກບໍ່ອຳນວຍຄວາມສະດວກ, ສ້າງເງື່ອນໄຂໃຫ້ນັກຮຽນ ເພື່ອຈະຮຽນຕໍ່ມັດທະຍົມຕອນຕົ້ນ ແລະ ຕອນປາຍນີ້ ກະຈະມີຄວາມຫຍຸ້ງຍາກ. ສະນັ້ນຄວນຈະເອົາໃຈໃສ່ຢູ່ໃນວຽກງານການສຶກສາຊັ້ນປະຖົມນີ້ເປັນບັນຫາສຳຄັນ. ສະນັ້ນຕໍ່ວຽກງານປະລະນີ້ເປັນບັນຫາສຳຄັນຫຼາຍເນາະ. ຄິດວ່າໃຫ້ເຂົາເຈົ້າມາຄ້າງຫ້ອງນີ້ຈະດີກວ່າປະລະເນາະ. ຄັນຊັ້ນນີ້ແມ່ນຊັ້ນໃດແທ້ໆປະລະຢູ່ຊັ້ນປະຖົມນີ້ ເພິ່ນກໍບໍ່ໄດ້ມີຂໍ້ມູນຊ້ອນທ້າຍອີ່ຫຍັງໃຫ້ສະມາຊິກສະພາເຮົາໄດ້ວິໄຈເນາະ. ຈະໃຫ້ໄປວິໄຈຕື່ມວ່າຊັ້ນໃດແທ້ໆປະລະຫຼາຍປານນີ້. ວ່າປະລະຊັ້ນ ປ.1 ນີ້ບໍ່ແມ່ນ, ປ.1 ນີ້ບັນລຸ 98% ແລ້ວເນາະ ແລະ ຄາດວ່າຈະບັນລຸໃນຂັ້ນຕໍ່ໄປເນາະ. ອາດຈະແມ່ນຊັ້ນ ປ.2 ຫຼື ປ.3 ປ.4 ຫຼື ປ.5 ບໍ່ປະລະນີ້. ຂໍໃຫ້ຂະແໜງການນີ້ໄປຄົ້ນຄວ້າ ໄປວິໄຈເນາະ ລະອຽດວ່າສາເຫດແມ່ນແນວໃດແທ້ໆເນາະ ຢູ່ຂົງເຂດໃດ ເພື່ອໃຫ້ຜູ້ແທນພວກເຮົາໄດ້ມີຄວາມເຫັນຊ່ວຍເນາະ. ສຳລັບການມີຄຳເຫັນຂອງຂ້າພະເຈົ້າມີເທົ່ານັ້ນ. ຂໍຂອບໃຈທ່ານປະທານ.